ສະບາຍດີ ມື້ນີ້ກໍຈະມາອັບເດດໄປສັກວັກຊີນເຂັມທີສອງ ໄປສັກກັນບໍ່? ເຫັນຢູ່ ມື້ນີ້ຈະເປັນວັນທີ 10 ຂອງເດືອນ 7 ຖືກມື້ເຂົານັດໄປສັກວັກຊີນພໍດີ ຖືກມື້ວັນເສົາ ຈະໄປສັກວັກຊີນຢູ່ໂຮງໝໍເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກະຄືຄລິບທີ່ແລ້ວເນາະ ອັດໄປແລ້ວ ຢ້ານເດ້ ລະຕື່ນເຕັ້ນເດ້ ດຽວລຸ້ນເບິ່ງເນາະ ບໍ່ຮູ້ວ່າຊິສັກຂ້າງຊ້າຍ ຫຼືວ່າຂ້າງຂວາ. ຖ້າເບິ່ງ ແລ້ວກະແຕ່ລະຄົນກໍຄືຊິສັກໄປແລ້ວເນາະສ່ວນໜຶ່ງ ແລ້ວກະຖ້າເບິ່ງ ບໍ່ຮູ້ວ່າເຂົາຊິປະກາດສັກເຂັມທີໜຶ່ງມື້ໃດ ຖ້າລຸ້ນເບິ່ງ. ພວກທີ່ຍັງບໍ່ໄດ້ສັກກະຖ້າເບິ່ງເນາະ ແລ້ວກະພວກທີ່ສັກແລ້ວກະ ລະມັດລະວັງຕົວ ໄປໃສກະບໍ່ຄວນປະໝາດ ກໍຄືໃສ່ແມສຄືເກົ່າ. ນີ້ເນາະ ກໍຈະປະມານນີ້. ແຕ່ຖ້າສົມມຸດວ່າເຮົາບໍ່ຢາກໃສ່ ເຮົາກໍຈະມີສາຍຫ້ອຍທາງຫຼັງ ແລ້ວກໍປ່ອຍລົງມາ. ອັນນີ້ບໍ່ໄດ້ໃສ່ສາຍທາງຫຼັງ. ແລ້ວກະແລກໆກໍຄິດເນາະ ຕື່ນເຕັ້ນ ຢ້ານເລີຍ ຮູ້ສຶກວ່າ ບໍ່ກ້າໄປສັກ. ແຕ່ເອົາໄປເອົາມາ ເອົ້າ ຕ້ອງໄດ້ສັກແລ້ວແຫຼະ ໄປໃສມາໃສກໍຢ້ານຊິຕິດໂຄວິດ. ເຮົາກໍບໍ່ຮູ້ວ່າໂຄວິດມັນລອຍຕົວໄປໃສມາໃສ ກໍຕ້ອງໄດ້ສັກ. ກະມື້ນີ້ແຫຼະ ມື້ສຸດທ້າຍກໍຄືຊິຈົບ ປິດຈັອບ ເຂັມທີສອງ. ຂຶ້ນລົດເດີນທາງແລ້ວເດີ ໄປສັກວັກຊີນກັນເດີ ໄປກັບພວກພີ່ໆຄູ່ໄທ. ເນື່ອງຈາກວ່າອາກາດຝົນຊິຕົກເນາະ ກໍເລີຍທ່ຽວໄປທ່ຽວມາ. Baby, I know all your secrets, but you tell me stupid lies. Oh, you think you can escape now and got it all just figured out. You can fake it through the ceiling to the rooftops while I'm leaving. You're my greatest mistake, greatest mistake. ແລ້ວກໍຈະລົງໄປສັກວັກຊີນກັນ. ມີຄົນກໍເຂົ້າມາສັກຢູ່ ແຕ່ກະບໍ່ຫຼາຍຄົນ ແອອັດຄືເຂັມທີໜຶ່ງ. ກໍຍ່າງເຂົ້າມາ ພວກເຮົາໄປແຕ່ເຊົ້າ ໜ້າຈະ8 ໂມງປາຍແລ້ວຕອນນີ້ເນາະ. ບໍ່ຄ່ອຍມີຄົນຫຼາ ເລີຍ. ມາຮອດແລ້ວກໍເຂົ້າໄປສັກໄດ້ເລີຍ. ານັ່ງ ວ່າງເປົ່າ. ຕອນນີ້ສັກອອກມາຮຽບຮ້ອຍແລ້ວເນາະ ແລ້ວໆ ຕຽມຕົວກັບແລ້ວເນາະ. ອາດຈະຢູ່ໃນຊ່ວງລັອກດາວແດ່ ລົດກໍຈະບໍ່ຕິດ. ກໍບໍ່ຮູ້ສຶກເປັນແນວໃດເນາະ ກໍປົກກະຕິ ຄືເຂັມທີໜຶ່ງ. ກຳລັງເດີນທາງກັບ. ຕອນນີ້ກໍຈະມາຊື້ໝາກໄມ້ ມີຫຼາຍຢ່າງໃຫ້ເລືອກຊື້ເນາະ. ເຂົາຈະມາຂາຍຕາມທາງ ມີໝາກມ່ວງ ແລ້ວກະໝາກແຕງ ໝາກກ້ວຍ ທຸກຢ່າງໃຫ້ເລືອກຊື້. ລິ້ນຈີ່ ໜ່ວຍໃຫຍ່ໆ ແຊບ. ກັບມາຮອດບໍລິສັດຮຽບຮ້ອຍແລ້ວເນາະ. ຈະລົງລົດ. ໄປສັກວັກຊີນປະມານ 1 ຊົ່ວໂມງເຄິ່ງ ແລ້ວກະນີ້ກະກັບມາທີ່ເຮັດວຽກ. ຮູ້ສຶກວ່າຮົກໆໜ້ອຍໜຶ່ງ ຂໍໂທດຂໍອະໄພ. ໂດຍ ສະບາຍດີ. ກະຕອນນີ້ກະສັກວັກຊີນໄຟເຊີມາຮຽບຮ້ອຍແລ້ວເນາະ ກະກັບມາຮອດຫ້ອງການ ກັບມາຮອດບ່ອນເຮັດວຽກອີກແລ້ວ. ອາດຈະເມື່ອຍໆ ມຶນໆໜ້ອຍໜຶ່ງ ແຕ່ແບບເຮັດຈັ່ງໃດໄດ້ເນາະ ກະກັບມາເຮັດວຽກປົກກະຕິ. ຈົບໄປທີ່ຮຽບຮ້ອຍແລ້ວເນາະ ກ່ຽວກັບການສັກວັກຊີນເຂັມທີສອງ ກະເນາະ ກະຄືແຕ່ລະຄົນໄປສັກຫັ້ນແຫຼະ ແຕ່ແບບອາດຈະມີຕໍ່ແຖວ ແລ້ວກະມື້ນີ້ໄປແຕ່ເຊົ້າ ບໍ່ຄ່ອຍມີຄົນ ຄົນບໍ່ຫຼາຍ ແລ້ວກະບໍ່ມີການຕໍ່ແຖວອີ່ຫຍັງທັງສິ້ນ. ໄປຮອດແລ້ວກະຍື່ນໃບຄິວໃຫ້ເຂົາ ແລ້ວກະເຂົ້າໄປສັກໄດ້ເລີຍ. ເປັນກຳລັງໃຈໃຫ້ກັບຄົນທີ່ຍັງບໍ່ໄດ້ສັກ ເຖິງວ່າບໍ່ໄດ້ສັກກະລໍລຸ້ນຢູ່ເນາະ ວ່າເຂົາຊິເປີດສັກເຂັມທີໜຶ່ງມື້ໃດ ກໍຈະໄດ້ໄປສັກກັນ. ຄວາມຄິດສ່ວນຕົວຂອງຕົວເອງເນາະ ກໍຄິດວ່າ ເຖິງແມ້ວ່າເຮົາສັກວັກຊີນຮຽບຮ້ອຍແລ້ວ ກະຢ່າງດຽວຄືບໍ່ປະໝາດເນາະ ກໍຍັງໃສ່ແມສຄືເກົ່າ ໃສ່ຜ້າປິດປາກຄືເກົ່າແບບນີ້ ເວລາອອກໄປຂ້າງນອກ. ກໍຮູ້ສຶກດີທີ່ໄດ້ສັກວັກຊີນເປັນທີ່ຮຽບຮ້ອຍແລ້ວ. ກະສູ້ໆເນາະ ເປັນກຳລັງໃຈໃຫ້. ຄົນທີ່ຍັງບໍ່ໄດ້ສັກກະຖ້າອີກແປັບໜຶ່ງ ເຂົາກໍຈະປະກາດວ່າ ເຂັມທີໜຶ່ງຊິສັກມື້ໃດ. ເພາະວ່າວັກຊີນໃນປະເທດເຮົາຈະມາເປັນລັອດໆ ລັອດກ່ອນນີ້ອາດຈະມີແຕ່ໄຟເຊີກັບຊີໂນຟາມ ແຕ່ລັອດຕໍ່ໄປອາດຈະບໍ່ຮູ້ວ່າຈະເປັນຊີໂນຟາມກັບໄຟເຊີຄືເກົ່າບໍ່.